ໂຄງການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງຊົນເຜົ່າ ໃນການປັບໂຕເຂົ້າກັບການປ່ຽນແປງຂອງສະພາບດິນຟ້າອາກາດແບບຍືນຍົງ ຫຼື WECR ມີສາມຈຸດປະສົງຄື ການປັບຕົວຕາມທ້ອງຖິ່ນ, ຄວາມປອດໄພດ້ານສະບຽງອາຫານ ແລະ ໂພຊະນາການ ແລະ ການຕ້ານຄວາມຮຸນແຮງທາງເພດ. ກິດຈະກຳຈຳນວນໜຶ່ງແມ່ນໄດ້ອອກແບບໃນແຜນແມ່ບົດໂຄງການ ແລະ ອີກຈຳນວນໜຶ່ງແມ່ນປະຊາຊົນເປັນຜູ້ກຳນົດເອງ. ປຶກສາຫາລືເຍາະ ເຖົ້າແກ່ໂນໂຮມມາໃນບ້ານ ມາຈຳກຶນແລງໄດ້ລື່ນ ຄຣອອົມນີ້ເນາະ ກະອາການຈຳເປັນກະສະໜອງອັນ ກະອົມຈອງມາກສະດວກ ກາງແນ່ ຣະຫ້ອງນ້ຳ ຣະລົດພັກ ເພິ່ນມາແຕ່ງຄົວລ້ຽງ ເຊື່ອງລ້ຽງປັດກະ ອົມກະພຽງພໍມາກ ສະໄໝສະດວກກະ ປະຢັດດາແຣງເຕມະຈຳກຶນແລະກ່ອນແຍະ. ດາເລີຍຳອາອົມຍັດຕະກາງ ເດເທົ່າເບເປືອນຍາເປືອນໄດ້ ເດກະອາຫົວລະມຸມຍາເລນີ້ສະໄໝ ຍຳເຢີເນຣາງຕຣານເດ ຢາເຕມອຍໂລນີ້ເດເບືອນກັນ 20,000 ກະເນເດມອຍໂລນີ້ເດຕັງສຳປະນີ້ເບືອນສີ່ອັນ ເດສະມາດຕິກເບືອນ 100,000 ເດເຕືອງມາກະໜອງຣຳບົວເບືອນມາງຈື ອັນເດໄກລ້ຽງຄອບຄົວເດ ກິດຈະກຳກີ ເພື່ອສ້າງອັນອີມະຈຳກຶນເດ ສ້າງຄວາມເຂັ້ມແຂງ ແຕ່ງເບືອນເດກະ ສອນບຣຽງເບືອນ ເດເທົ່າຢາຫຳບັງເບຊາຍແຕ່ງເບຊາຍກຸນກະຈະມາເຈະກ່ອນເດຕະນີ້ຈະສືບທອດ. ມີບົດບາດທີ່ຊັດເຈນ ແລະ ການປະສານງານຢ່າງໃກ້ຊິດ ແລະ ແໜ້ນແຟ້ນກັບບັນດາຄູ່ຮ່ວມງານຈາກພາກລັດ ແມ່ນມີຄວາມສຳຄັນຕໍ່ການຂະຫຍາຍການຮ່ວມມືໃນໂຄງການ WECR ຢູ່ແຂວງຜົ້ງສາລີ. ພະນັກງານຄູ່ຮ່ວມງານປະຈຳຫ້ອງການອົງການແຄຜົ້ງສາລີ ໄດ້ມີການປະສານງານ ແລະ ການຮ່ວມມືຢ່າງໃກ້ຊິດ ແລະ ໄດ້ມີໂອກາດສ້າງຄວາມຄິດ, ຄວາມສາມາດ ແລະ ສ້າງຄວາມສຳພັນທີ່ດີ. ການລ້ຽງເຜິ້ງນີ້ ຫາຄວາມທົນທານ ແລ້ວກະຕໍ່ການປ່ຽນແປງດິນຟ້າອາກາດເບືອນເລີະ ເລື່ອງແນວມາແນວເອືອກນີ້ ເນາະຮັກຊອກເອງ ກະຊອກແບບທຳມະຊາດ ອາດຈະເປັນຮາງສະອອງ ແລ້ວກະອາດຈະເປັນຮາງໝາກແໜງ ແລ້ວກະຮາງຄາເຟ ແລ້ວກະຮາງອັນນ່າ ຮາງຜັກ. ກິດຈະກຳນີ້ແມ່ນໄດ້ສະໜັບສະໜູນແມ່ຍິງ ຜູ້ທີ່ເປັນສະມາຊິກຂອງກຸ່ມທ້ອນເງິນ VSLA ໃຫ້ເຂົ້າເຖິງເຕັກນິກໃໝ່ໆ ແລະ ສະໜັບສະໜູນສົ່ງເສີມການຂາຍ ຫຼື ເຂົ້າເຖິງຕະຫຼາດ ເຊັ່ນ ຝຶກອົບຮົມການຕັດຫຍິບເສື້ອຜ້າໃຫ້ແກ່ສະມາຊິກ, ຝຶກອົບຮົມການແປຮູບແຂມເຮັດຟອຍກວດ, ຝຶກອົບຮົມການແປຮູບໄຂ່ແຜ່ນ, ຝຶກອົບຮົມການເຮັດໂອນ້ຳກ້ຽງ, ສົ່ງເສີມຜະລິດຕະພັນນ້ຳເຜິ້ງ, ສົ່ງເສີມເຕັກນິກການປູກ ແລະ ການແປຮູບກາເຟ ແລະ ສົ່ງເສີມການປູກຜັກສວນຄົວ, ການລ້ຽງສັດນ້ອຍອື່ນໆ ເຊັ່ນ ການລ້ຽງໄກ່ ເພື່ອສ້າງລາຍຮັບເພີ່ມແກ່ຄົວເຮືອນໃນບ້ານເປົ້າໝາຍ. ມາຈຳກຶນມວຍກົນ ຢາກຸມທອນກະມູລ ໂອກະເອົາກາດ ໄດ້ແວດ ຢາເອື້ອຢືມ ໄດ້ແວດກັນຊັນ ແວດໝາກແໜງ ແວດຕຣາຍ ໂອກະຕິດຕຣາຍໂຫຍກະເບືອນກຳໄລແຍະ ກະໄດ້ແຕ່ງທຸລະກິດ ແວດເຄື່ອງຍ່ອຍ ຕິດຈະຕະກຸງອີຄີ ວີເດມາແຕ່ງຣອເກີ ຢາກຣອເກີ ຕໍ່ຍອດຈັນກ່ອນເດ ສືບຕໍ່ ຕໍ່ຍອດກະເຫຼືອເດ ປະເວີຍເກີເຖິງຍຳບັງ. ນີ້ກະເປັນບ່ອນອັນເຂົາເຈົ້າຖິ້ມຂີ້ເຫຍື້ອເນາະ ແລ້ວກະຫຼັງຈາກໂຄງການນີ້ເຂົ້າ ເອົາກາເຟມາໃຫ້ປູກ ແລ້ວຂ້ອຍກະປູກກາເຟ ແນະນຳຊ່ວຍເຕັກນິກການປູກ ວິທີຫວ່ານ ວິທີເບຍ ປັບຕົວໃຫ້ມັນເຂົ້າກັບດິນຟ້າອາກາດ. ຫຼັງຈາກເລີ່ມເຂົ້າປູກກາເຟນີ້ ຜູ້ໃດກະຢາກຮັກສາປ່າ ທຳມະຊາດກະເລີ່ມມີຄວາມອຸດົມສົມບູນ ຂຽວສົດງົດງາມຂຶ້ນ ແລ້ວກະເວລາເຮົາຍ່າງຕາມທາງກະໄດ້ຍິນສຽງນົກສຽງໜູຮ້ອງໄປຕາມທຳມະຊາດກະດີຫຼາຍ, ແຕ່ວ່າອະນາຄົດກະຈະພະຍາຍາມໃຫ້ຮັກສາໃຫ້ມັນດີກວ່າເກົ່ານີ້ອີກ, ໃຫ້ມັນອຸດົມສົມບູນຂຶ້ນໄປເລື້ອຍໆ. ໃນອະນາຄົດນີ້ ອັນນາຄັນໄດຂອງແຖວນີ້ ທັງໂຊລູກໂຊຫຼານແຖວນີ້ສືບທົດກັນ ເພື່ອເຮັດນາຄັນໄດ ໂຕອະນາຄົດຂອງແຖວນີ້ຫຼຸດພົ້ນ ໃຫ້ມັນມີລາຍຮັບລາຍຈ່າຍ ແລ້ວກໍຫຼຸດພົ້ນການແຮງງານ ຫຼຸດພົ້ນໂຕການເຮັດໄຮ່ອັນນີ້ເນາະ ໂຕເຮັດນາຄັນໄດອັນນີ້ສືບຕໍ່ອະນາຄົດໃຫ້ລູກຫຼານ. ກິດຈະກຳນາຄັນໄດ ເປັນກິດຈະກຳທີ່ຫາລິເລີ່ມ, ບາງຄອບຄົວກໍປະຕິບັດເຫັນຜົນແລ້ວ, ບາງຄອບຄົວກໍຫາກໍລິເລີ່ມປະຕິບັດ. ກິດຈະກຳນີ້ຄວນມີການຂະຫຍາຍຕໍ່ໜ້າ. ຂໍໃຫ້ຜູ້ໃຫ້ທຶນຊ່ວຍໃນກິດຈະກຳນີ້ຕື່ມ ຖ້າມີໃນໂອກາດໜ້າ. ກິດຈະກຳປູກກາເຟຫາກໍລິເລີ່ມ, ແຕ່ໂຄງການໄດ້ສົ່ງເສີມການປູກ ແລະ ໄດ້ສຶກສາຕະຫຼາດກາເຟແລ້ວ. ອີກ 2-3 ປີຕໍ່ໜ້າ, ຜົນຜະລິດກາເຟຈະເພີ່ມຂຶ້ນຫຼາຍ. ຈຳເປັນຕ້ອງໄດ້ຊ່ວຍພວກເຂົາເຈົ້າເຂົ້າເຖິງຕະຫຼາດຕື່ມ. ໂອກາດໜ້າ, ຂໍໃຫ້ຜູ້ໃຫ້ທຶນຊ່ວຍສະໜອງທຶນຕື່ມ ເພື່ອສົ່ງເສີມແມ່ຍິງໃຫ້ເຂົ້າເຖິງຕະຫຼາດຕື່ມອີກ.